ເຈົ້າ ສະບາຍດີ. ມື້ນີ້ເຮົາຈະມາສອນວິທີໃຊ້ເຊັກບັອກເນາະ ໃນເອັກເຊວ ກໍຄືຕົວຢ່າງເຮົາມີໝາຍຕິກນີ້ເນາະ. ນີ້ ເມື່ອເຮົາຕິກເອົາ ມັນຈະເປັນແບບນີ້ເນາະ, ມັນຈະມີສີຂຶ້ນແບບນີ້. ກໍຄືວິທີເຮັດນະ ເຮັດແນວໃດ? ກ່ອນອື່ນເບິດເຮົາຕ້ອງມີແທັບຂອງດີເວລົບເປີຢູ່ບ່ອນນີ້ເນາະ, ແທັບດີເວລົບເປີ. ວິທີເປີດມັນເປີດແນວໃດເນາະ? ໃຫ້ເຂົ້າໄປຫາຄຳວ່າໄຟລ໌ ເຈມຸມເບື້ອງຊ້າຍເນາະ ໄຟລ໌ ແລ້ວເລື່ອນໄປຫາຄຳວ່າອອບຊັນ ແລ້ວເລື່ອນໄປຫາຄຳວ່າຄັສຕອມຣິບບອນນີ້ເນາະ. ເອົາບາດໜຶ່ງ. ຫຼັງຈາກນັ້ນ ສັງເກດເບື້ອງຂວາມືເນາະ, ເບື້ອງຂວາມື ໃຫ້ໄປຕິກເອົາໂຕຄຳວ່າດີເວລົບເປີບ່ອນນີ້. ບາງຄົນຈະບໍ່ຂຶ້ນແບບນີ້ເນາະ, ບໍ່ມີໝາຍຕິກ, ໃຫ້ເລື່ອນມາເອົາຕິກເອົາແບບນີ້ ແລ້ວໂອເຄ. ແທັບຂອງດີເວລົບເປີຈະຂຶ້ນມາແບບນີ້. ຫຼັງຈາກນັ້ນ ເຮົາຈະໃຊ້ບັອກແບບນີ້ແມ່ນບໍ່? ເຮົາເຮັດຕົວຢ່າງເບິ່ງຢູ່ນີ້ເນາະ, ກໍຄືຫຍັງ? ເຮົາເອົາຄຳວ່າອິນເສີດ ເຊັກບັອກໂຕນີ້ເນາະ, ເຊັກບັອກ ມາຂີດລາກວາງແບບນີ້ ແລ້ວມັນຈະມີຕົວໜັງສືຢູ່ຂ້າງໆ ໃຫ້ເຮົາມາລົບອອກເນາະ, ຕິກເຂົ້ານີ້ແລ້ວລົບ ລົບອອກ ອອກເນາະ ແບບນີ້. ແລ້ວຕົວທີສອງ ເຮົາກໍສາມາດກັອບປີ້ໄດ້ເລີຍ ກໍຄືວ່າກັອບປີ້ ຄອນໂທຣ C ແລ້ວຄອນໂທຣຫຍັງ V ເນາະ ແພັດ ຈະໄດ້ສອງຕົວ ເຊັກບັອກ ໄດ້ເນາະ, ເຊັກບັອກແບບນີ້ໄດ້ລະ. ແລ້ວບາດນີ້ເຮົາຂຽນຄຳວ່າພາສາລາວເນາະ, ຂຽນເພດ ຂຽນຫຍັງກໍໄດ້ເນາະ, ຕົວໃຫ້ເປັນຊ້ອຍເລືອກ ເພດ ດຽວ ຂຽນຜິດເນາະ, ເພດຊາຍ ເພດຍິງ. ຫຼັງຈາກນັ້ນໃຫ້ເຮົາຕິກເອົາເນາະ ນີ້ ແຕ່ມັນບໍ່ຂຶ້ນສີແມ່ນບໍ່? ວິທີເຮົາເຮັດໃຫ້ມັນຂຶ້ນເຮັດແນວໃດ? ກໍຄືຫຍັງ? ຕິກ ຄລິກຂວາໃສ່ບັອກຕົວນີ້ເນາະ, ໃສ່ເຊັກບັອກນີ້ ຄລິກຂວາໃສ່ແບບນີ້ ແລ້ວເລື່ອນເມົາສ໌ມາຫາບ່ອນນີ້ ບັອກໃສ່ສູດເນາະ ຟໍມູລາບາ ຕິກເຂົ້ານີ້ບາດໜຶ່ງ ແລ້ວຕິກເອົາໝາຍເທົ່າ ແລ້ວເລື່ອນມາເອົາຫ້ອງນີ້ເນາະ, ຫ້ອງນີ້ ຫ້ອງຢູ່ຂ້າງໜ້າຂອງເຊັກບັອກ ຕິກເອົາບາດໜຶ່ງ ແລ້ວໂອເຄ ຫຼືເອັນເຕີເນາະ. ຕົວນີ້ຄືການຄລິກຂວາ ແລ້ວເຂົ້າມາຫາຟໍມູລາບາ ເທົ່າໄປ ຕິກເອົາຫ້ອງນີ້ ເອັນເຕີ ແລ້ວເຮົາລອງຕິກເບິ່ງເນາະ ບາດນີ້ ນີ້ ມັນຈະຂຶ້ນທຣູແບບນີ້ ທຣູ ຖ້າຕິກອອກ ອອກເປັນຟອລ ທຣູ ຟອລເນາະ ແບບນີ້. ແລ້ວວິທີແກ້ໄຂ ຫຼື ວິທີໃຫ້ມັນໄຮໄລສີແບບນີ້ເຮັດແນວໃດ? ໃຫ້ທາສີເອົາສອງເຊວຕົວນີ້ເນາະ, ສອງເຊວ ແລ້ວສອງຄໍລັມແບບນີ້ ແລ້ວເຂົ້າມາຫາໜ້າໂຮມ ແລ້ວເຂົ້າມາຫາຄຳວ່າຄອນດິຊັນນໍ ຟໍມູລາ ຟໍແມັດຕິງເນາະ ເວົ້າຜິດເນາະ, ແລ້ວເຂົ້າໄປຫາຄຳວ່ານິວຣູຕົວນີ້ ແລ້ວເລື່ອນມາຫາຕົວສຸດທ້າຍຄືຢູສເອີຟໍມູລາ ແລ້ວເຂົ້າມາຫາຕົວນີ້ ແລ້ວເຮົາເລື່ອນເມົາສ໌ມາຕິກເອົາຫ້ອງຕົວນີ້ເນາະ, ຫ້ອງທຳອິດຕົວນີ້ ຕິກເອົາບາດໜຶ່ງ ແລ້ວລຶບໂຕເຄື່ອງໝາຍໂດລາອອກ ແລ້ວກົດໝາຍເທົ່າໄປ ຂຽນພາສາອັງກິດຄຳວ່າທຣູ ໃຫ້ມັນອອກເນາະ. ຖ້າມັນຂຶ້ນ ຖ້າຕົວນີ້ມັນມີເຄື່ອງໝາຍຄຳວ່າຖືກ ໃຫ້ມັນຂຶ້ນສີຫຍັງ? ຕິກເຂົ້າຫາຄຳວ່າຟໍແມັດ ບາດນີ້ເນາະ ຟໍແມັດ ແລ້ວເຂົ້າຫາຟິວ ແລ້ວປ່ຽນເອົາເປັນສີ ເຮົາຕົວຢ່າງເອົາສີສົ້ມແບບນີ້ ສີຟ້າຊະເນາະ ສີຟ້າ ແລ້ວໂອເຄ ໂອເຄ ນີ້ເນາະ ເຊັກບັອກຈະເກີດຂຶ້ນ ເພດຍິງ ເພດຊາຍ ກົດອອກ ຫາຍເອົາເນາະ. ແລ້ວຕົວນີ້ເຮົາຈະໃຫ້ມັນຫາຍໄປເຮັດແນວໃດ? ກໍຄືທາສີ ປ່ຽນໃຫ້ມັນເປັນຕົວໜັງສືສີຂາວ ຈະບໍ່ຮູ້ເນາະວ່າເຮົາໃສ່ຕົວນີ້ຄຸມຊ້ອຍນີ້ເນາະ ເຊັກບັອກ. ສ່ວນພວກແທັບຂອງດີເວລົບເປີນີ້ເນາະ ສາມາດຂຽນໂຄດຂຽນຫຍັງໄດ້ທຸກຢ່າງເນາະ, ແມ່ນໃຜເກັ່ງໂຄດກໍສາມາດໄປປະຍຸກໃຊ້ໄດ້ຕໍ່. ໂອເຄ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້.